ຂາກັບມາເຮົາກະຍ່າງເນາະ. ທີ່ຈິງຫັ້ນເອື້ອຍໄພ ບ່າວຕຽງຫັ້ນວ່າ ຢາກໃຫ້ເອົາລົດຈັກມາ ແລ້ວມາຈອດໄວ້ນີ້ ແລ້ວເພິ່ນຊິອອກມາເອົາ ແຕ່ກະມັນກະບໍ່ເປັນໂພດເນາະພີ່ນ້ອງເນາະ ເພາະວ່າຜູ້ໜຶ່ງພັດຍ່າງອອກມາເອົາ ເຮົາພັດຂີ່ລົດເພິ່ນອອກເນາະ ມັນກະບໍ່ຄັກປານໃດ. ເຮົາກະເລີຍຕັດສິນໃຈຍ່າງອອກມາ ມັນກະບໍ່ໄກປານໃດເນາະ ປະມານ 300-400 ແມັດ. ເດ້ ນ້ຳມັນລົງຫຼາຍແລ້ວເນາະມື້ນີ້ເນາະ ຖືວ່ານ້ຳລົງຫຼາຍແຮງແລ້ວ. ຄັນຜູ້ນ້ອຍເພິ່ນກໍຍັງຍ່າງມາ ຍ່າງຂ້າມມາແຕ່ພຸ້ນໄດ້. ບໍ່ເລິກລະຕິ? ພຽງຫົວເຂົ່າແລ້ວ. ພຽງໃດລູກ ພຽງໃດ? ນ້ຳມັນພຽງໃດເຈົ້າຫາ? ປາດ ພຽງຫັ້ນເພິ່ນ ເບິ່ງຈົນປຽກຫັ້ນຫຳແຫຼະ. ມາແຕ່ບ້ານໂພນເຫຼັກ ນັ່ງເຮືອເລາະຫຼິ້ນບ້ານໂພນເຫຼັກ. ຈຸດນີ້ແຫຼະພີ່ນ້ອງ ນ້ຳຕອນທີ່ບ່າວຕຽງມາຫາໄຫຼແຮງ ໄຫຼແຮງແລ້ວກໍເລິກເນາະ ແຕ່ຕອນນີ້ມັນກໍລົງຫຼາຍແລ້ວເນາະ. ເສັ້ນທາງເຂົ້າບ້ານໂພນເມືອງ ສ່ຳນີ້ນີ້ລົດຈັກຊິໄປໄດ້ຢູ່ ຈຸດນີ້ເນາະ ແຕ່ຈຸດພຸ້ນ ຈຸດຕໍ່ໜ້ານີ້ ມັນຊິໄປບໍ່ໄດ້. ພຽງຫົວເຂົ່າລາວພຸ້ນໃດ ຈຸດນີ້ເດ້. ຫົວຈະໄປ ມັນໄຫຼແຮງອີ່ຫຼີເນາະ ໄຫຼແຮງ ໄຫຼແຮງ. ມັນມີທໍ່ບໍ່ ຢູ່ຫວ່າງນີ້? ໂອ້ ຈົນຊິປິວໄປ. ໂອ້ ເລິກ ເລິກສຸດເລີຍ. ແຖວນີ້ພຽງຫົວເຂົ່າພີ່ນ້ອງ ລົດຈັກຍັງໄປບໍ່ໄດ້. ຄັນລົດເຈົ້າໄປໄດ້ລະຕ້ອຍ. ໂອ້ ລຸຍແມ່ເຖົ້າ ລຸຍ. ນ້ຳຖ້ວມເລີຍ ໄກ່ໄປເບິດ ເປັດກໍໄປ ໄກ່ກໍໄປ ໄມ້ຖຽງໄມ້ກອງຢູ່ກໍໄກ່ໄປເບິດ ນ້ຳເຮັດ. ເຈົ້າລ້ຽງຢູ່ຖຽງພຸ້ນບໍ່? ນາ ແຍງກໍໄປ ແລ້ວຊື້ແຍງກັນໄປຂັງໄກ່ໄວ້ອີກ. ໄກ່ກໍໄປເຫາະ ໄປ 25 ໂຕ. ໂອ້ ຍັງຈັກໂຕບັດນີ້? ຍັງໜຶ່ງ 30 ນີ້ລະ ຍັງ ປ້າ ໄປເກືອບເຄິ່ງ. ເອົາ ສູ້ໆ ແມ່ເຖົ້າ. ຂອບໃຈ. ໂດຍ ໂດຍ ໂດຍ. ຢູ່ໂພນເມືອງນີ້ເນາະ. ແມ່ເຖົ້າ ໄປ ເຮົາກໍໄດ້ອອກມາຮອດທາງດຳແລ້ວເນາະ. ມື້ວານນີ້ແຖວນີ້ນີ້ຍັງໄດ້ຂີ່ເຮືອ ເພາະວ່າມັນນ້ຳຂຶ້ນສູງ ສູງອີ່ຫຼີເນາະ. ນີ້ເຮືອນເພິ່ນນີ້ ທາງເຂົ້າເຮືອນເພິ່ນນີ້ນ້ຳກໍຖ້ວມໝົດ ທາງເຂົ້າເຮືອນ ດັອກເຕີເຊ ທ່ານໝໍເຊນີ້ກໍເຫັນລະ. ໂອ້ ເບິ່ງວິວທາງນັ້ນແດ່ພີ່ນ້ອງພຸ້ນ ວິວທາງບ້ານໂພນແດງ ຜາໜ່ວຍນັ້ນງາມແຮງຂະໜາດເລີຍ ຫຼັງຈາກທີ່ຟ້າຝົນໄດ້ເອື້ອນໄປແລ້ວເນາະ. ເບິ່ງວິວພູເຂົາ ໂອ້ ສຸດຍອດເລີຍ ສວຍງາມມາກ. ຖ້າຟ້າຝົນບໍ່ຕົກນີ້ ນ້ຳບໍ່ຖ້ວມນີ້ ຍາມຝົນແບບຊີ້ນີ້ງາມແຮງເນາະ. ສວຍງາມ. ເອົາ ທາງພຸ້ນກະໄປພີ່ນ້ອງ ທາງເຮືອນທ່ານໝໍເພິ່ນກະຕົ້ມເປັດຖ້າລະ ທາງພຸ້ນກະໄດ້ ຢາກຕ້ອນຮັບເຂົ້າສູ່ບ່າວຕຽງຄຳນາກາຍເນາະ ກະ ຈັກຊິເຮັດຈັ່ງໃດ ພວກເຮົາກໍໄດ້. ແມ່ນຫວາ? ຢູ່ລົດພີ້ຫວາ? ຢູ່ໃສລົດ? ໂອ້ຍ ທາງນັ້ນຂ້າເປັດຖ້າລະ. ນີ້ແຫຼະເຮືອນທ່ານໝໍເຊ. ກິນປີ້ງເປັດເພິ່ນກ່ອນບໍ່? ຮະ? ໄປແວ່ເພິ່ນຈັກໜ້ອຍຊັ້ນນະ. ແວ່ເພິ່ນໜ້ອຍໜຶ່ງແລ້ວກໍອອກ. ຢູ່ໃສ? ໃສຫານລົດ? ແມ່ນລະຫວາ? ຖືກລະຫວາ? ຮະ? ແມ່ນບໍ່? ຮ້ານແປງລົດຫົວຂົວ. ແວ່ເບິ່ງແມ່ຄ້າກ່ອນຢູ່. ໃສ ທາງໃນຢູ່ບໍ່ພີ່ນ້ອງ? ໂອ້ ແມ່ນອີ່ຫຼີ. ມາເອົາລົດເດີ. ມີໃຜຢູ່? ໂອ້ ມາຝາກລົດໄວ້ຢູ່ພີ້ລະພີ່ນ້ອງ. ບ່າວຕຽງມາຝາກລົດປະໄວ້ຢູ່ພີ້ເນາະ. ຢູ່ຮ້ານສ້ອມແປງລົດ. ມາເອົາລົດ ອ້າຍສຸມີເອົາມາຝາກ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ. ໂອ້ ມາແຕ່ທີ່ໃດດຽວນີ້? ມາແຕ່ໂພນເຫຼັກ. ເປັນໃດແມ່ຄ້າຢູ່ຢູ່ຫວາ? ບໍ່ເຫັນບໍ່? ເອົາ ຂອບອົກຂອບໃຈຫຼາຍໆ. ມາຝາກລົດນຳເພິ່ນພີ່ນ້ອງ ກະຢູ່ສົ້ນຂົວໃກ້ໆກັບທາງໂຄ້ງ ທາງເຂົ້າບ້ານໂພນເມືອງເນາະ ຮ້ານເພິ່ນ. ມາຢາງກ່ອນ. ລັອກຄໍ ລັອກຄໍແຕ່ປະກະແຈໄວ້. ຄັກບໍ່? ບໍ່ມີໃຜເຮັດຄືເຮົາດອກ. ລັອກຄໍຢູ່ແຕ່ປະກະແຈໄວ້. ໄປ ເດີນທາງພີ່ນ້ອງ ບັດນີ້ ຂອບອົກໃຈເຈົ້າຂອງຮ້ານເພິ່ນຫຼາຍໆ ໃຫ້ເຮົາພັກພິງລົດ ລົດຈັກຂອງພວກເຮົາ. ດຽວກັບມາຫາເພິ່ນອີກກ່ອນ. ນີ້ກໍເອີ້ນຢາກໃຫ້ບ່າວຕຽງມາແວ່ເຮືອນພີ່ນ້ອງເອີຍ. ເຮົາກໍດີໃຈທີ່ມີຫຼາຍຄົນຮັກຄົນແພງເຮົາເນາະ. ໂອ້ ຄົນຫຼາຍແທ້. ໂອ້ ໂອ້ຍ ອັນລົດມາຫຼາຍໆນີ້ ຖືວ່າລົດມາລີ້ໄພບໍ? ສະບາຍດີ ສະບາຍດີ ສະບາຍດີ. ເບິ່ງໜ້າແມ່ນນະ ປັບໂລດແມ່ນບໍ່? ມາແຕ່ໄຊບົວທອງ ວ່າຊິໄປໄຊບົວທອງພຸ້ນກ່ອນນີ້. ໄປໄຊບົວທອງບໍ? ແມ່ນ ວ່າຊິໄປນອນຢູ່ແຖວໄຊບົວທອງ. ໂອ້ ແຕ່ບ້ານບັກໂຊກ. ໂຊກ ມາແມ່ໂຊກ ຍັງມາຖ່າຍຮູບ. ມາດູໂຊກ ມາ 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 ແຕ່ບ້ານຮ້ອງພໍດີ. ພໍດີໄດ້ຍິນ ພໍດີໄດ້ຍິນ ໄດ້ຍິນແລ້ວກໍເລີຍກັບມາກ່ອນ. ຮ້ອງອັນພໍດີເຈົ້າໄດ້ຍິນ. ມາດູ ມາດູ ມາ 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 ມາຖ່າຍຮູບມາ. ພີ່ນ້ອງ ມື້ອື່ນ ມື້ອື່ນມື້ຮືເມືອເນາະ. ມາລູກມາ. ມາ. ຄັນກິນ ຖ້າກິນກໍກິນ. ໄດ້ກັບແຫຼະ ມີແຕ່ຖ່າຍຮູບນຳນ້ອງຊະ ແລ້ວກໍ ແລ້ວກໍກັບເນາະລູກເນາະ. ໂອ້ ໃສ່ເສື້ອແຂນຍາວ. ມາ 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 ຫຼານຢາກຖ່າຍຮູບ ຮ້ອງກໍດີ. ຮ້ອງແທ້ຮ້ອງວ່າ. ເຈົ້າມາສອງຄົນບໍ່? ແມ່ນເດ້ ມາກັບອ້າຍເພິ່ນ. ໄປໃສ່ບົວທອງສະບາຍເດີ. ໄປໃສ່ບົວທອງ. ຢາກເຫັນຄົນດັງເດ້. ມາ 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 ຊິໄດ້ເອົາກ້ອງມາ ໄດ້ກ້ອງຖ່າຍຮູບມາ. ຕິດຕາມ. ຕິດຕາມ. ຕິດຕາມຢູ່ເພິ່ນວ່າ. ຂ້ອຍຕິດຕາມເຈົ້າຢູ່. ແມ່ນ ເອົາ ມາໃກ້ໆພີ້ ຫຍັບອອກມາອີກ. ໂອ້ ເລືອດຜູ້ໃດຄືສະຢູ່ບັດນີ້. ອັນນີ້ລະ ອັນນີ້ລະ ມາ. ໃຊ້ມືຖືຫາມາຖ່າຍໄດ້ໄໝ? ເອົາ ພໍດີເອົາໃຫ້ລະ. ຖ່າຍ. ເດີ ມືຖື. ປ້າ ເບິ່ງດູ ປຽກໝົດເລີຍ. ຊຸ່ມໝົດເລີຍ. ມາ ຖ່າຍອັນນີ້. ຖ່າຍໜູອັນກົງເອີຍ ຖ່າຍນຳຄົນກາງ ລຸງຄືບໍ່ເຂົ້າ. ຍົກໂປ້ ຍົກໂປ້. ເທື່ອນີ້ ມາຕຽງມາຮອດຜູ້ໃດບໍ່ມາແວ່ເນາະ. ຮອດຈົນກາຍ. ໂອເຄ ກໍເອົາ ຂອບໃຈ ຂອບໃຈ. ແຕ່ເກົ່າເພິ່ນມາກັບໂຄງການ ມາແວ່ນີ້ກໍ ຄືຊິບໍ່ໄດ້ເປັນກິນໄກ່ດອກ. ມີກົດໝາຍ ມັນຍາກຢູ່ ເພາະວ່າຊິໄປນອນທາງໜ້າ ມື້ອື່ນມັນຊິເນາະ ໄປໄກຕື່ມເດີ. ໂອເຄເດີ. ແຂງແຮງ. ມາມື້ໜ້າມາແວ່ນີ້ ມື້ໜ້າຈັ່ງຕັ້ງໃຈມາ ມາກິນ ມື້ນັ້ນນະ ຊິບອກເລີຍວ່າມາກິນຕົ້ມເປັດຢູ່ນີ້ ເອົາ ເວົ້າແນວນັ້ນເລີຍ. ເຈົ້າມາລະຕີບຸນຫັ້ນລະ ເນາະ. ນີ້ໆ ຂ້າງ ບໍ່ຢາກຈື່ເລີຍໃດ ໄດ້ເລີຍ. ໂອ້ ແມ່ນໆ ບໍ່ຢາກຈື່ແລ້ວ. ໂອ້ ມາວຽກໂຄງການຕະກີ້ ມາຂອງກະຊວງສາທາລະນະສຸກ. ແມ່ນ ເພິ່ນຈັດການເນາະ ກໍເລີຍເອົາໄວ້ມື້ໜ້າຊະ ຈັ່ງມາກິນ ຈັ່ງມາກິນແປງເປັດນຳ. ສະບາຍດີພໍ່ ຢູ່ດີມີແຮງຢູ່ເນາະພໍ່ເນາະ. ມາເປົ່າ ເຈັບແຂນ ມາເປົ່າເຈັບແຂນ. ຈັກປີລະພໍ່? 75 ແຫຼະ. 75 ແມ່ນບໍ່? ເປັນຈັ່ງໃດ? ປະມານ 64 65 ນີ້ບໍ່? ເບິ່ງເນາະ ເບິ່ງຄົນຄືວ່າຍັງເຈົ້າຊູ້ຢູ່. ຢູ່ບ້ານກົດຕັນ ເນາະ ຢູ່ບ້ານກົດຕັນ ໂພດມາ. ເບິ່ງຄົນນີ້ຍັງເອົາອີກສອງຄົນສາມຄົນກໍຍັງໄດ້ພຸ້ນ. ໂອ້ ອັນເດ ສັນຍາແຂງແຮງໄດ້ ເວົ້າໄປຊິຍັງຫົວແອກໆຢູ່ໄປຊິລະ ຖືວ່າແຂງແຮງແລ້ວ. ຊື້ເບຍໃຫ້ກິນ. ເທື່ອໜ້າເດີ ຕິດໜີ້ລູກໄວ້ເດີ ຕິດໜີ້ໄວ້ເດີພໍ່ເດີ. ມາເທື່ອໜ້າຈັ່ງມາກິນປີ້ງເປັດແດ່ ກິນປີ້ງເປັດຢູ່ພີ້ ແລ້ວໄປກິນ ອັນນີ້ບັກໂຊກອື່ນນະ. ບ່າວຕຽງ ບ່າວຕຽງ ປາດີຮ້ອງ ໜູໄທຫູຫາວ່າຮ້ອງດອກ ບ່າວຕຽງ ບ່າວຕຽງເວີຍ. ຈົນລັບປາກຄື ໂດຍ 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 ເອົາ ຕິດຕາມຕໍ່ໄປ. ສະພາບນ້ຳຖ້ວມແຖວບ້ານເຮົາເຫັນເບິດ ມຸມຕ່ຳມຸມສູງ ເຫັນເບິດແຫຼະ. ໂດຍ ໂດຍ ໄປ ກັບບາດນີ້ ໄປແວ່ອ້າຍແວ່ນ້ອງ ແວ່ພັກແວ່ພວກ ໂອ້ ຫຼາຍຢ່າງເດ້ພີ່ນ້ອງເອີຍ. ເຮົາກະເປັນຄົນຂອງສັງຄົມເນາະ ໃນເມື່ອມີຄົນທີ່ເຂົາເຈົ້າທັກທ້ວງ ຫຼືວ່າຢາກໂອ້ຢາກລົມນຳ ເຮົາກະບໍ່ມີບັນຫາເນາະ. ຄືນ້ຳລົງຫຼາຍແລ້ວເນາະພີ່ນ້ອງ ລົງຫຼາຍແລ້ວ. ຖືວ່າຖ້າຝົນບໍ່ມາອີກ ປະມານມື້ອື່ນມື້ຮືນີ້ກໍຖືວ່າເຂົ້າສູ່ລະບົບປົກກະຕິລະ ສຳລັບນ້ຳໃນກໍໄດ້. ຖ້າບໍ່ມີຝົນນີ້ ພາບບັນຍາກາດນີ້ຄືງາມແຮງເນາະ. ອັນນີ້ຄືພາບບັນຍາກາດຕອນແລງໆ 6 ໂມງແລງແລ້ວໄດ໋ພີ່ນ້ອງ. ຄືທ້ອງຟ້າມັນມືດລະ ແຕ່ກໍຍັງເຫັນຄວາມງາມຂອງທຳມະຊາດຢູ່. າຍດີ ສາວບ້ານໃດ? ທົ່ງກວາງບໍ່? ບໍ່ ຢູ່ໂພນແດງ. ໂພນແດງ ໂອ້ ໂພນແດງ ວ່າໄປໃສນີ້? ມາທົ່ງກວາງ ມາຫາໝູ່. ແມ່ນ. ອໍ ຈື່ອ້າຍໄດ້ບໍ່? ຈື່ໄດ້ຢູ່. ແມ່ນ ອ້າຍກັບໄປໄຊບົວທອງກັນເດີ. ບາຍບາຍ ເດີນທາງປອດໄພ. ຂອບໃຈ. ນ້ອງໆ ສາວໆ ຄັບ ພີ່ນ້ອງເຮົາ ບາດນີ້ ທຳມະຊາດສວຍງາມຫຼາຍ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນຄັ້ງໜຶ່ງ ສຸນຄະນຶງມັນແສນອ່ອນ. ບໍ່ຊອດເລີຍ ໂຕພຸ້ນ ຊອຍທາງໜ້າພຸ້ນ ອັນນີ້ເຂົ້າບ້ານໂພນສິມ ຊອຍເຂົ້າບ້ານໂພນສິມພຸ້ນ ໂຕພຸ້ນ ຊອຍໜ້າ ຊອຍໜ້າ. ຕອນນີ້ຫາກໍຮອດບ້ານນ້ອງໂອເດັດເນາະ ໄປກັນເດີນ້ອງໂອເດັດເດີ. ແນ່ເດີໜ້າມົນ ເຖິງອ້າຍຮັກແທ້ ແຕ່ແພ້ຍ້ອນວ່າອ້າຍຈົນ ຂໍຝາກອ້າຍໄດ້ບໍ່ຈັກຄົນ ນວນນ້ອງໜ້າມົນ ສາວບ້ານເຂດນີ້. ໂອ້ ສາວນາຮີ ງາມດີ ສຽງຫວານອິນອ່ອນ ໄດ້ຟັງຫົວໃຈເລື່ອນລອຍ ຫຼົງຄອຍຫ່ວງຫາແຕ່ນາງ ຂໍຝາກ. ໂອ້ ນ້ຳຢູ່ຈຸດນີ້ກໍຂຶ້ນຫຼາຍແທ້. ຖ້ວມບໍ່ຂົວນີ້ຫະ? ຂົວນີ້ຖ້ວມບໍ່? ບໍ່ຖ້ວມໃດ໋ ບໍ່ຖ້ວມເນາະ ແຕ່ວ່າກໍຂຶ້ນພຽງຝັ່ງຫວາ? ໂອ້ ຖືວ່າແຖວນີ້ກໍນ້ຳຫຼາຍອີ່ຫຼີພີ່ນ້ອງ. ຫຼາຍໄດ໋ນ້ຳແຖວນີ້ໄດ໋. ນາລະຖ້ວມຫະເນາະ. ຖ້ວມໝົດແລ້ວນີ້. ໂອ້ ໄຄແຕ່ມັນລົງໄວເນາະ. ມັນແຫຼະ ແລ້ວກໍນາລະມີເຂົ້າໝົດແລ້ວ ນ້ຳຕົວນັ້ນກໍຢູ່ກວ້າງແລ້ວ. ໂອ້ ຍັງຖ້ວມຢູ່ທາງນັ້ນເນາະ. ຖ້ວມຢູ່ນະ. ເອົ້າ ອັນນີ້ບ້ານຫຍັງເກາະ? ຮະ? ບ້ານຫຍັງເກາະອັນນີ້? ນາຄອງ. ນາພອງ. ບ້ານນາຄອງ ບ້ານນາຄອງເນາະ ຍັງບໍ່ຮອດຕໍ່ເຮືອເນາະ. ຍັງ. ກູ້ເມືອງພຸ້ນ. ໂດຍ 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 ເອົາ ຂອບໃຈເດີພໍ່ເດີ. ໂອ້ ຖ້ວມອີ່ຫຼີ ບ້ານນາຄອງນີ້ ບ້ານນາຄອງນ້ຳກະຖ້ວມໄຮ່ນາຕາກ້າເບິດ ແຕ່ບໍ່ຮູ້ວ່າຊິສົ່ງຜົນກະທົບຫຼືບໍ່ເນາະ. ອັນນີ້ນາຄອງ ບ້ານນາຄອງ. ໂອ້ ມືດເບິດລະພີ່ນ້ອງເອີຍ ແຕ່ວ່າຍັງເຫັນຄາບນ້ຳທີ່ມັນຫາກັນລົງເນາະ ກໍຄືເຫັນນຳກັນລະ ນ້ຳກໍຍັງໄຫຼເປັນປ່ອງຢູ່. ແຕ່ວ່າແຖວນີ້ນີ້ກໍຖ້ວມເບິດເລີຍ ແຖວບ້ານນາຄອງນີ້ກໍຖ້ວມເບິດເນາະ. ນີ້ເປັນພາບທົ່ງນາເບິດແລ້ວນີ້ພີ່ນ້ອງນີ້ ເປັນພາບທົ່ງນາເບິດນີ້ ທີ່ຖືກນ້ຳຖ້ວມເອົາໄປເບິດເລີຍ. ມັນກໍຊິມືດໆໜ້ອຍໜຶ່ງເນາະ. ໄປຫາໄຕໜູບໍ່? ຮະ? ມາແຕ່ຫຼິ້ນ. ໂອ້ຍ ໄວລຸ້ນມາແຕ່ຫຼິ້ນ. ເລກຫຍັງອອກ? ເລກ ຮະ? ເລກຊ້າງ. ເລກຊ້າງ. ຕົວະອ້າຍບໍ່? ເປັນງູໄດ້ໂຕ. ວ້າຍ ຫາວ່າອ້າຍເປັນຫົວງູບໍ່? ອ້າຍບໍ່ໄດ້ຫົວງູ ອ້າຍຫົວພະຍານາກ. ມາທາງນີ້ໃຄແນ່ ແຈ້ງສະຫວ່າງງາມຕາ. ເລກຊ້າງວ່າຕິ ກັບເລກງູວ່າຕິ? ງູ. ເອົາ ຈັດໄປສອງອັນເລີຍ. ຊື້ບໍ່? ຊື້ລະເນາະ ມາຈອດແລ້ວກໍຕ້ອງຊື້ລະເນາະ. ເຈົ້າຫົວຫຍັງ? ເຂີນກ້ອງ. ຮະ? ບໍ່ນາ ອ້າຍຖືຊື່ໆ. ຊື່ຫຍັງ ແຕ່ລະຄົນຊື່ຫຍັງ? ຊື່ແລ. ເຮີ້ຍ ຕົວະ ບໍ່ໃຫ້ມີຄົນມັກ ບໍ່ໃຫ້ມີແຟນກໍໃຫ້ແຟນປະ. ຄັນບໍ່ມີກໍໃຫ້ບໍ່ມີຈັກເທື່ອເລີຍ. ຕິດໜີ້ໄດ້ຢູ່ບໍ່? ໄດ້ແຫຼະ ອອກດອກເບ້. ອອກດອກເບ້ກໍໄດ້ ນຳໄປເອົາອ້າຍຢູ່ນາກາຍເດີ. ໄປໄກ. ຊິຕິດ 1,000 ໃຫ້ເພິ່ນນຳໄປເອົາ. ວັນຈັນ ວັນຈັນຈຶ່ງຈ່າຍ. ຖືກເລກແມ່ນບໍ່? ຕອນຖືກແມ່ນບໍ່? ໄດ້ລາວຊື້ແລ້ວກໍຖືກ ແລ້ວກໍປັນເດໄດ້ເງິນ. ປັນເດ ໂອ້ ໃຫ້ອ້າຍພາວົງແກ້ວໂຊກໄຊມາ ແລ້ວໄປກິນຢູ່ຫັ້ນເລີຍ. ພາມາດູ. ຮະ? ເຕັ້ນຢູ່. ກຳລັງຊິພາມາຢູ່. ສະປອງ. ເອົາໃສ່ຫຼັກໃຫ້ນະແມ່. ໃສ່ຫຼັກເລີຍ. ຫຼັກທັງສອງເລີຍ. ໂອ້ຍ ເຂີນ. ເອົາ ແນະນຳຕົວເອງກ່ອນແມ່. ບໍ່. ໄວ້ ບໍ່ເລີຍ. ອ້າຍແນະນຳກ່ອນ. ອ້າຍຂໍແນະນຳຕົວເອງກ່ອນເດີ. ອ້າຍຊື່ຕຽງຄຳເດີ. ໂອເຄເນາະ. ຖ້າບໍ່ຕິດຕາມຂໍໃຫ້ເປັນກະແດງຕະຫຼອດໄປເລີຍ. ບໍ່ໃຫ້ມີຊູ້ ບໍ່ໃຫ້ມີແຟນ ຕ້ອງເຂົ້າໄປກົດຕິດຕາມຢ່າງດຽວ ຈຶ່ງມີຊູ້. ຈ້າງຄ່າຕິດຕາມ ແລ້ວກໍລົບ. ມາຕິດຕາມຕະຫຼອດ. ເອົາຫຼັກສອງໃຫ້ອ້າຍແລ້ວບໍ່? ເອົາປ່ອງລະ 5,000. ເອົາ ມາແວະນ້ອງໆ ເພາະວ່າມື້ນີ້ເຮົາກໍຊິພັກຢູ່ໄຊບົວທອງນີ້ເນາະ ຕາກຝົນມາເບິດມື້ເລີຍ ແລ້ວກະຖ້າເບິ່ງວ່າພວກເຮົາຊິໄປໃສຕໍ່ໃນມື້ອື່ນ ເຮົາຊິພັກຢູ່ຈຸດໃດ ລາຄາບ້ານພັກອີ່ຫຍັງຫັ້ນເທົ່າໃດ ດຽວເຮົາໄປຖາມເພິ່ນເນາະ. ດຽວຊິຖາມນ້ອງໆເອົາຊະ ບ້ານພັກໃດນອນຄັກລະ? ບໍ່ຈັກ ບໍ່ເຄີຍໄປ. ຫັ້ນ ບໍ່ເຄີຍໄປ ຊ້ຳ ບໍ່ເຄີຍໄປຊ້ຳ ແທ້ໆ. ອີ່ຫຼີ ບໍ່ຮູ້ທາງໄປຊ້ຳ. ເອົ້າ ອ້າຍບໍ່ໄດ້ຖາມວ່າພວກເຈົ້າໄປບໍ່ ແຕ່ວ່າແນະນຳອ້າຍໄດ້ບໍ່ວ່າ ເຜື່ອມີຄົນບ້ານພັກຂອງຄົນລຶ້ງຄົນເຄີຍຫັ້ນນາ. ມີແຕ່ເຄີຍເຫັນນັ້ນແຫຼະ ແຕ່ວ່າບໍ່ເຄີຍ ບໍ່ເຄີຍເຂົ້າເບິ່ງເນາະ. ຢູ່ໃສແດ່ ຢູ່ໃສແດ່? ເອົາ ມີຊື່ອີ່ຫຍັງແດ່? ອັນນີ້ອ້າຍຖາມເພື່ອອັນນັ້ນຊື່ໆ ບໍ່ໄດ້ວ່ານ້ອງໆໄປ ບໍ່ວ່າຄົນໃນເມືອງນີ້ກໍຊິບໍ່ຮູ້. ຮູ້ຢູ່ເນາະ. ບ້ານພັກ ບ້ານພັກເຂົາເປີດໃໝ່ເດ້. ໂຕວ່າງ ຊື່ແກ້ວ ແກ້ວດາລາບໍ່? ແກ້ວດາລາ. ລາຄາເທົ່າໃດ? ບໍ່ຮູ້. ອ້າຍ ຄິດວ່າຊິຫຼຸດຊະດອກ ຍັງບໍ່ຫຼຸດຢູ່. ໂອ້ຍ ເອົ້າ ດຽວພວກເຮົາໄປຫາເອງແກ້ວດາລາພຸ້ນເນາະ. ຢູ່ນີ້ ນີ້ຮ້ານເຂົ້າປຽກມື້ກີ້ນີ້. ໄປ ແວະນິດໜຶ່ງກ່ອນ. ໂອ້ຍ ໄປ ເຮົາກຳລັງຫິວພໍດີ. ກຳລັງຫິວ ກຳລັງຫິວພໍດີ. ໂອ້ຍ ນີ້ແຫຼະກໍກົບເງິນແລ້ວເຈົ້າກໍນັ່ງບັດນີ້. ມາ ເຮົານັ່ງກ່ອນ. ນັ່ງເລີຍ ນັ່ງເລີຍ. ບໍ່ ວ່າເຮົາມາກັບໝູ່ ດຽວເຮົາຊິສັ່ງອາຫານຈັກໜ້ອຍໜຶ່ງ. ມາສຳພາດກ່ອນ. ອັນນີ້ຜູ້ສາວນະ ຈະວ່າຜູ້ສາວຜູ້ສອງ ມີແຕ່ຜູ້ສາວນ້ອຍ ຜູ້ສາວສ່ຳນ້ອຍເຂົາເຈົ້າກໍເລີຍອາຍ. ມີແຕ່ເຮົານີ້ ນີ້ຜູ້ສາວນ້ອຍນີ້ບໍ່ອາຍບໍ່? ສະບາຍດີ. ສະບາຍດີລະ. ເຈົ້າບໍ່ອາຍມັນບໍ່? ເອົ້າ ຜູ້ສາວນີ້ເປັນຜູ້ສາວຮອບສອງກໍຍັງອາຍ ເນາະ. ລູກຫຼານເບິດບໍ່ອັນນີ້ຫະ? ແມ່ນເລີຍ. ເອົາ ດຽວອ້າຍຂໍອະນຸຍາດຖ່າຍ 2 ນາທີ. ໃຫ້ຖ່າຍ 2 ນາທີ. ເອົ້າ ແລ້ວກໍເອີ້ນແຂກມາລະເນາະ. ນີ້ຮ້ານຫຍັງ? ຮ້ານອາຫານຫຍັງ? ມາກິນເຂົ້າກ່ອນນີ້ນະ. ແຂ່ງຝົນມານີ້ ເຫັນບໍ່ນີ້ ປຽກເບິດນີ້. ຝົນຕົກກະແຂ່ງ ນ້ຳແກ່ງກະລອຍ. ເຊີນມາກິນ ມາກິນລະ ມາກິນ ມາກິນ. ອ້າຍບໍ່ຖ່າຍດອກ ອ້າຍປິດກ້ອງແລ້ວ ອ້າຍປິດກ້ອງແລ້ວ. ແມ່ນ ແມ່ນ ແມ່ນ. ບໍ່ໄດ້ລະ ດຽວເຮົາຊິສັ່ງອາຫານຈານດຽວເອົາ. ກິນຫຼາຍຈານມັນກິນບໍ່ເບິດ. ເອົາ ໂອ້ ອັນນີ້ຄືຄອບຄົວເພິ່ນ. ແຂກບໍ່ມາ ມີຫຍັງ ຄອບຄົວກໍສັ່ງອາຫານມາກິນກັນເອງ. ດຽວມີເມນູຫຍັງແດ່? ເຮົາຊິ ກິນເຂົ້າກັນພີ່ນ້ອງ ແວະກິນເຂົ້າ ຮ້ານອາຫານຫຍັງກໍ ລາຍການອາຫານ ຕາມສັ່ງມາ ເອົາອັນນັ້ນມາ ເອົາມາ ເອົາມາ ຢ່າວ່າໄດ້ມາອາຫານຕາມສັ່ງວ່າກິນເຝີ. ເອີ ກະເພົາຊະ ເອົາກະເພົາ ເອີ ເອົາກະເພົາ ເອົາກະເພົາແລ້ວກໍແລ້ວ. ກະເພົາໝູກອບ ກະເພົາໝູສັບ ກະເພົາທະເລນີ້ ຊິກິນກະເປັດເຝີກໍມີ. ເອົາກະເພົາໝູສັບໄຂ່ດາວ. ຂອງເຮົາກະເພົາທະເລຊະ ໃສ່ເຄັມໆ. ກະເພົາທະເລເອົາເຄັມໆ. ໂອ້ ມີແຕ່ຜູ້ສາວ ມີແຕ່ຜູ້ສາວນ້ອຍເນາະ ເພິ່ນກໍເລີຍອາຍ. ຂໍໂທດເດີ ຊິເອົາລົງ ຊິເອົາລົງເພຈ ປົບກໍບໍ່ທັນດອກ. ໄປ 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 ໄປ. ເອີ ຄົນຕິດຕາມແລ້ວເຂົາເຈົ້າຈັ່ງອາຍແຮງ ຄັນຄົນບໍ່ຮູ້ເຂົາເຈົ້າຄືຊິບໍ່ອາຍເຮົາດອກ. ເນາະ. ເອົາ ເອົາ ເອົາ. ຂ້ອຍກໍເປັນຄົນດັງຮອດປະເທດໄທ. ວ້າຍ ເອົາ ຈັ່ງໃດກໍລົບກວນພາເຂົ້າເພິ່ນພີ່ນ້ອງ. ສ່ຳນີ້ດຽວເຮົາກໍຊິແວະກິນເຂົ້າຢູ່ຮ້ານອາຫານເພິ່ນເນາະ. ຮ້ານອາຫານນີ້ບໍ່ຮູ້ວ່າຊື່ຮ້ານອາຫານອີ່ຫຍັງ. ຮະ? ຕັ້ງຢູ່ແຖວໃດນີ້? ຕັ້ງຢູ່ແຖວໃດ? ຮ້ານອາຫານລວມມິດ ຮ້ານອາຫານລວມມິດເນາະ ຢູ່ບ້ານສີວິໄລ ເມືອງໄຊບົວທອງ ແຂວງຄຳມ່ວນຂອງພວກເຮົາ. ຈັ່ງໃດຜູ້ໃດກາຍໄປກາຍມາ ມາແວະມາຊິມມາກິນໄດ້ເລີຍເນາະ ມີອາຫານຫຼາກຫຼາຍເມນູ. ບ່າວຕຽງຄຳກໍມາຝາກທ້ອງນຳເພິ່ນຢູ່ນີ້ ແລ້ວກໍພັກເຊົາຢູ່ບ້ານສີວິໄລນີ້. ມື້ອື່ນຈັ່ງວ່າກັນພີ່ນ້ອງ ພວກເຮົາຊິໄປພັກຢູ່ໃສ. ເຮົາກິນເຂົ້າກ່ອນ. ເອົາ ກ່ອນທີ່ຈະໄປຫາທີ່ພັກພີ່ນ້ອງ ກໍຕ້ອງກະເພົາສາກ່ອນ ລ້ຽງທ້ອງກ່ອນ. ພຸ້ນ ພຸ້ນນະ ເຮັດລະ ຫິວແຮງ ຫິວແຮງ. ຢາກເບິ້ນສອງ. ເອົາເບິ້ນເລີຍ ເບິ້ນເລີຍ. ສັ່ງໄວ້ເລີຍໄໝ? ບໍ່ ເກງໃຈເພິ່ນກິນເຂົ້າຢູ່. ໂອ້ຍ ບໍ່ຕ້ອງເກງໃຈ ສັ່ງເລີຍ. ເອົາບໍ່? ຊິສັ່ງໃຫ້. ຮະ? ເອົາອີກ ສັ່ງເລີຍ. ເອົາ ສັ່ງໂລດ ສັ່ງໂລດ. ເຮົາລູກຄ້າເນາະ ສັ່ງເພິ່ນ ເພິ່ນກໍແຮ່ງດີໃຈລະ. ເອົາອີກບໍ່? ເອີ ສັ່ງໃຫ້ນີ້. ຮະ? ເອົາຫຍັງຕື່ມ? ມີແຕ່ກະເພົາຫັ້ນແຫຼະ ມັນງ່າຍ. ເອົາກະເພົາບໍ່? ເບິ້ນສອງ ຈັ່ງແຊບ. ເອົາໜໍ່ໄມ້. ເອົາ ທີມງານຊິເບິ້ນສອງ ຫິວແຮງ. ເກງໃຈເພິ່ນເລີຍ. ໂອ້ຍ ຢ່າໄປເກງໃຈຫຍັງ. ຍັງ ອາຫານນີ້ຍັງສັ່ງຕື່ມອີກໄດ້ບໍ່? ເອີ ເພາະວ່າລູກຄ້າເກງໃຈວ່າເຫັນເພິ່ນຍັງກຳລັງກິນເຂົ້າແຊບ ເພິ່ນຊິເບິ້ນສອງ. ເອົາ ສັ່ງເລີຍ ສັ່ງເລີຍ. ຂໍເຂົ້າຜັດ ເຂົ້າຜັດ ເອົາເຂົ້າຜັດໝູ. ເພິ່ນວ່າເກງໃຈວ່າ ເຫັນເພິ່ນກຳລັງກິນເຂົ້າແຊບ ໄດ້ລຸກອີກແລ້ວ. ກະຊິກັບແລ້ວ ຜູ້ FC ເຮົາ ອໍ ບໍ່ທັນໄດ້ລົມຊະ ໄປລະ ໄປປະເຮົາແລ້ວ. ໂອ້ ເພິ່ນເບິ່ງແຕ່ໄກ ເພິ່ນບໍ່ຈື່ ພີ່ນ້ອງເອີຍ. ເພິ່ນເບິ່ງແຕ່ພຸ້ນ ຈົນໄດ້ກັ້ງກົບ ຈົນໄດ້ກັ້ງກົບອັນສອງ ຈັ່ງຈື່ວ່າ ເອີ ບ່າວຕຽງຄຳ ວ່າຊັ້ນເດ. ຫ້າມຫົວ ຫ້າມຫົວເດີ ຜູ້ໃດນຸ່ງເສື້ອສີຟ້າ ຫ້າມຫົວ. ເອີ ເຫັນເພິ່ນ ເພິ່ນເຫັນອັນບ່າວຕຽງຄຳອັນໜາວສັ່ນຫັ້ນນະ ສະບັນໜາວ ແລ້ວເພິ່ນສະໃຈແຮງ. ໂອ້ຍ ຫົວສະອອກສະອອຍ ແນວຜູ້ສາວສ່ຳນ້ອຍ ຫົວແນວໃດກໍງາມຄືເກົ່າ. ເອົາ ໃຫ້ເພິ່ນກິນເຂົ້າພີ່ນ້ອງ ໄປເຖາະ ເຮົາກິນອີ່ມແລ້ວ ເວົ້າແລ້ວກໍໄປ. ເຮົາຊິໄປພັກຢູ່ເຮືອນໃຜກໍ? ພັກຢູ່ເຮືອນໝູ່ບໍ່ຕອຍເນາະ. ໄປ ດຽວເຮົາອອກໄປ. ເດີນທາງພີ່ນ້ອງ. ຕອນນີ້ກຳລັງເດີນທາງໄປຫາທີ່ພັກເນາະ ຫຼັງຈາກທີ່ບ່າວຕຽງຄຳໄດ້ກິນເຂົ້າແລງເປັນທີ່ຮຽບຮ້ອຍຢູ່ທີ່ຮ້ານອາຫານເນາະ ກໍຄືບໍ່ໄດ້ໄປພັກຢູ່ບ້ານພັກເນາະພີ່ນ້ອງ ໄປພັກຢູ່ເຮືອນໝູ່ເນາະ. ກະວ່າຊິຫາບ່ອນເດັ່ນໆ ມາໂຊນະ. ເອີ ສະແດງວ່າຮ້ານນີ້ເດັ່ນ. ໄວ້ນີ້ກ່ອນ ແລ້ວຈັ່ງເຂົ້າໄວ້. ນີ້ກຳລັງເຮືອມັນບໍ່ມີບ່ອນໄວ້ລົດ. ນີ້ໝາບໍ່ຢ້ານເລີຍ. ເຖິງແລ້ວ ກໍຂຶ້ນເທິງເຮືອນອີ່ແມ່ກ່ອນໜ້ອຍໜຶ່ງພີ່ນ້ອງ ຮອດຈຸດທີ່ພວກເຮົາຈະ ຈະພັກແລ້ວ. ໂອ້ຍ ອຶບ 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 ສະບາຍດີ. ໂອ້ຍ ຢູ່ດີມີແຮງ. ເອົາມາເຫົ່າຢູ່ພີ້ ເອົາມາເຫົ່າຢູ່ພີ້ເລີຍ ເອົາມາເຫົ່າເລີຍ. ໂອ້ ເດັກໆ ຫຼາຍອີ່ຫຼີເນາະ. ສາມໂຕ ສາມໂຕ ສີ່ໂຕ. ມາ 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 ນີ້ ນີ້ ຢາກດົມ ຢາກດົມ ນີ້ ມາ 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 ມາທຳຄວາມຮູ້ຈັກກັນມາ. ໂອ້ ຂົນເພິ່ນຫຼາຍອີ່ຫຼີ. ໃສ່ ມານີ້ ມານີ້ ມາທຳຄວາມຮູ້ຈັກກັນ ມານີ້ ນີ້ ສະບາຍດີ. ເອົາຕີນມາ ມານີ້ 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 ໃສ່ ມາສະບາຍດີກ່ອນ. ສະບາຍດີ ມາທຳໄມ? ເອີ ເບິ່ງຂົນເພິ່ນ. ໂອ້ ສອງຄົນ ອ່ະ ພີ່ນ້ອງ ຫູນັງນີ້ຊື່ ນອນໃນ ນອນໃນນອກນີ້ແຫຼະ ມັນຝົນຕົກ. ອໍ ນີ້ເລີຍເບິ່ງ ອີ່ແມ່ ໂອ້ ຈັກປີແລ້ວກໍແມ່ຄືຕອນ ໂດຍ 70 ປາຍ 70 ປາຍແລ້ວນະ. ໂອ້ ຕາຍັງດີເບິດເນາະແມ່ເນາະ. ເອີ ຍັງເຫັນຢູ່ດຽວນີ້ນະ. ເອີ ແລະປີໜ້າປີນີ້ໄປ ແຕ່ເຮົານີ້ຍັງໜຸ່ມລະຕາບໍ່ຢາກເຫັນກ່ອນລະ. ແຕ່ເຮົາໃຊ້ແສງຕາຫຼາຍ ໃຊ້ໂທລະສັບຫຼາຍ ໂລດຊິບໍ່ເຫັນຮອດຮຸ່ງລະດຽວນີ້. ສີດຳໄປແມ່. ໂອ້ ສຳມາເລັກເພິ່ນຫຼາຍອີ່ຫຼີເນາະ. ໂອ້ ສະໝຸນເຍີະແຍະເລີຍ. ນີ້ກໍນອນຫານພຸ້ນແຫຼະ. ຮອດທີ່ພັກແລ້ວພີ່ນ້ອງ ມື້ນີ້ກໍພັກຢູ່ນາຄຳຈວງ ເປັນເຮືອນໝູ່ຂອງບ່າວຕ້ອຍເນາະ. ມື້ນີ້ກໍໄດ້ມາຝາກອັນຫຼັງຝາກຫຍັງຢູ່ພີ້ແຫຼະ ມາພິງຫຼັງຢູ່ພີ້. ເພິ່ນວ່າພັກຢູ່ບ້ານພັກກໍໄດ້ ຢາກໄປຢາມໝູ່ ເອີ ຢາກມາພັກ ຢາກມາຢາມໝູ່ ດົນໆ ຈັ່ງໄດ້ມາເທື່ອໜຶ່ງ. ຖ້ວມແມ່ ແຖວບ້ານໂພນເຫຼັກໂພນເມືອງຖ້ວມໝົດເລີຍ.